ສະບາຍດີທຸກຄົນ, ມື້ນີ້ຊ່ອງທ່ຽວວົນໄປຈະພາທ່ານຜູ້ຊົມມາທ່ຽວຖ້ຳຢູ່ທີ່ປະເທດລາວ ຄືຖ້ຳປ່າເສື່ອມເນາະ, ຖ້ຳພະຍານາກທີ່ຄົ້ນພົບໃໝ່ໆຢູ່ແຂວງຄຳມ່ວນ ປະເທດລາວ. ອັນນີ້ກໍຄືທາງເຂົ້າເນາະ, ທາງເຂົ້າ ປັດຈຸບັນເພິ່ນເຮັດເປັນຂົວເຫຼັກເນາະ, ເປັນຂົວເຫຼັກທີ່ວ່າຍ່າງທອດຍາວໄປຈົນສຸດຖ້ຳເນາະ. ແຕ່ວ່າຄວາມຍາວຂອງຖ້ຳແຫ່ງນີ້ຢູ່ໃນຄວາມຍາວ 800 ແມັດເນາະ. ອັນນີ້ກໍເປັນນ້ຳຢູ່ໃນຖ້ຳທີ່ວ່າໃສສະອາດເນາະ. ຢູ່ຈຸດນີ້ແມ່ນນ້ຳຈະເລິກລົງໄປ 10 ກວ່າແມັດ ແລ້ວສິ່ງທີ່ເຫັນປາລອຍເນາະ, ປາລອຍຢູ່ຫັ້ນ ແມ່ນປາທຳມະຊາດເນາະ, ແຕ່ວ່າເພິ່ນຈະບໍ່ໄດ້ເກືອ ຈະປ່ອຍທຳມະຊາດ ຊອກກິນເອງທຳມະຊາດເນາະ ປາແຫ່ງນີ້. ແລ້ວສີນ້ຳເນາະ, ສີນ້ຳທີ່ຢູ່ບົນພື້ນຄືທ່ານຜູ້ຊົມເຫັນຫັ້ນເນາະ, ກໍວ່າສີນ້ຳໃສຂຽວສົດງົດງາມ. ພາຍໃນຖ້ຳກໍມີຫີນງອກ ຫີນຍ້ອຍເນາະ, ແຕ່ວ່າເຫຼື້ອມລະຍິບລະຍັບ ແບບວ່າງາມຕາຫຼາຍເນາະ. ຖືວ່າເປັນຖ້ຳແຫ່ງໜຶ່ງ ຖືວ່າສວຍສົດງົດງາມທີ່ສຸດ. ນີ້ຄົນລາວເຮົາເຊື່ອວ່າຈະເປັນຖ້ຳທີ່ມີພະຍານາກທີ່ມີເວດມົນ ມີອິດທິລິດ ຖືວ່າແຮງກ້າ ຖືວ່າມາອາໄສເປັນວັງພະຍານາກຢູ່ແຫ່ງນີ້ເນາະ. ອັນນີ້ຈະເປັນວິວຂອງນັກທ່ອງທ່ຽວທີ່ມາທັງພາຍໃນ ແລະ ຕ່າງປະເທດເນາະ. ຄົນຢູ່ໃກ້ຢູ່ມໍ່ເນາະ ກໍໄດ້ພາກັນມາທ່ຽວຊົມຢູ່ຖ້ຳແຫ່ງນີ້ເນາະ. ສ່ວນຖ້ຳແຫ່ງນີ້ກໍຫາເປີດນຳເຂົ້າທ່ອງທ່ຽວກໍບໍ່ໄດ້ດົນພໍເທົ່າໃດເນາະ. ເນາະ ສະນັ້ນມື້ນີ້ກໍເປັນກຽດຫຼາຍທີ່ວ່າຊ່ອງທ່ຽວວົນໄປເນາະ ໄດ້ມາ ເຂົ້າມາຫຼິ້ນຖ້ຳ ແລ້ວກໍມາໄດ້ຖ່າຍພາບວິດີໂອໃຫ້ທ່ານຜູ້ຊົມໄດ້ເຫັນມື້ນີ້ເນາະ. ອັນນີ້ກໍເປັນທາງປາຄໍເນາະ ປາຄໍທຳມະຊາດເນາະ. ຖືວ່າໂຕໃຫຍ່ແລ້ວກໍງາມ. ສ່ວນສັດຢູ່ໃນນີ້ ປະເພດແມ່ນປາ ເພິ່ນຈະຫ້າມ ຈະຫວງບໍ່ໃຫ້ປະຊາຊົນຊອກຢູ່ຫາກິນເນາະ. ອັນນີ້ເບິ່ງພຸ້ນນະ ທ່ານຜູ້ຊົມເນາະ ຖືວ່າທາງເຂົ້າເນາະ ຖືວ່າຢູ່ສອງຂ້າງທາງຍ່າງເຂົ້າຖ້ຳຫັ້ນ ມັນຈະມີຫີນຍ້ອຍເນາະ ຫີນຍ້ອຍ ຫີນງອກລົງມາ. ອັນນີ້ກໍເປັນຈຸດທີ່ວ່າພະລືສີເນາະ ພະລືສີເພິ່ນນັ່ງຈຳສິນ. ຫິບມາແມ່ ຫິບມາແມ່ ຫິບໄປແລ້ວກໍຫິບມາໄວວ່າ. ແລ້ວຖ້ຳແຫ່ງນີ້ເນາະ ຖືວ່າກໍໄດ້ຮັບການຄົ້ນພົບຈາກປະຊາຊົນເນາະ ຖືວ່າມາຊອກຢູ່ຫາກິນ ຖືວ່າກໍໄດ້ມາພົບໜອງນ້ຳໃຫຍ່ ແລ້ວກໍມີຮູຖ້ຳເຂົ້າມານ້ອຍໆເນາະ. ແລ້ວກໍໄດ້ພົບເຫັນ ໄດ້ລອດເລິກ ໄດ້ລອຍນ້ຳເຂົ້າມາວ່າ ເປັນຖ້ຳໃຫຍ່ທີ່ກວ້າງ ແລະ ຍາວມະຫາສານຫຼາຍເນາະ. ອັນນີ້ ຕອນນີ້ຂ້າພະເຈົ້າເນາະ ກຳລັງຍ່າງມານຳໄກນຳທ່ຽວຢູ່ທາງຖ້ຳເນາະ. ຍ່າງຕໍ່ມາກໍຈະເຫັນ ເບິ່ງຂອບເຂດຖ້ຳທີ່ໄຟແສງສີສະທ້ອນໃນຫີນຍ້ອຍຫີນຜາ ແມ່ນຈະເປັນຂຽວອາລາມເນາະ ຖືວ່າເປັນບ່ອນເບິ່ງແລ້ວຂົນໜາວລຸກ ປຽບສະເໝືອນມີເຈົ້າມີນາງມີຈອມພະຍານາກ ຖືວ່າມາສະຖິດ ມາຈຳສິນ ມາເຝົ້າ ມາປົກປັກຮັກສາ ແລະ ສະຖິດຢູ່ແຫ່ງນີ້ເນາະ. ອັນນີ້ເພິ່ນຈະເອີ້ນວ່າເປັນຫອນພະຍານາກເນາະ. ໝໍ້ນ້ອຍໆນີ້ຍັງບໍ່ຢ້ານນະ ບໍ່ມີປາເນາະຢູ່ໃນນີ້. ຖ້າຍາມນ້ຳມີນ້ຳຫຼາຍ ປາຈະອອກຂ້າງນອກໝົດ. ນ້ຳບໍ່ຖ້ວມຕິ ບໍ່ ຖ້າຍາມຖ້ວມ? ຍ່າງເຂົ້າມາປະມານ 100 ຫາ 200 ແມັດ ກໍຈະພົບຖ້ຳທີ່ ສະຖິດຂອງພະຍານາກອົງນ້ອຍອົງໃຫຍ່ເນາະ ແລ້ວກໍຈະເຂົ້າໄປອີກໜ້ອຍໜຶ່ງ ມັນຈະມີເປັນເສົາ ເປັນເສົາເທວະດາເພິ່ນວ່າ ແຕ່ວ່າຕອນນີ້ຍັງບໍ່ທັນຮອດເນາະ ເສົາເທວະດາເນາະ. ເຂົ້າໄປໃນໃນເພິ່ນກໍຍັງມີຮູ ຍັງມີຖ້ຳເຂົາທັງເລິກທັງໃນເນາະ. ຕົວໜ້າເດີແມ່ເດີ. ງາມຫຼາຍເດີທ່ານຜູ້ຊົມເດີ ແລ້ວກໍຂໍເຊີນຊວນທ່ານຜູ້ຊົມພາຍໃນປະເທດລາວ ຫຼືວ່າແຂກຕ່າງດ້າວ ທ້າວຕ່າງເມືອງ ຈະວ່າຈະເປັນນັກທ່ອງທ່ຽວທີ່ມາຈາກປະເທດໄທ, ປະເທດເພື່ອນບ້ານ, ປະເທດຫວຽດນາມ ແລະ ປະເທດກຳປູເຈຍ ຫຼືວ່າແຂກອື່ນໆ ຖືວ່າກໍສາມາດມາເຂົ້າຊົມ ມາຖ່າຍຮູບ ມາເບິ່ງສິ່ງອະລັງການນະ ງາມຕາທີ່ທຳມະຊາດສ້າງຂຶ້ນເນາະ ຖືວ່າຢູ່ຖ້ຳຜາເສື່ອມແຫ່ງນີ້ເນາະ. ຈຸດທີ່ທ່ານຜູ້ຊົມກຳລັງເຫັນນີ້ເປັນເສົາຊື່ໆນີ້ເນາະ ອັນນີ້ເພິ່ນເອີ້ນວ່າເປັນເສົາເນາະ ເປັນເສົາເທວະດາເນາະ ເປັນເສົາເທວະດາ. ເສົາຕົ້ນນີ້ເນາະ ຈະເປັນຫີນງອກຫີນຍ້ອຍ ເພິ່ນຍ້ອຍລົງມາ ເປັນເສົາທີ່ຄ້ຳຂຶ້ນໄປເຖິງເພດານຖ້ຳເນາະ ອັນນີ້. ໂອ້ ຕົວນີ້ງາມຂະໜາດພຸ້ນນະ. ງາມຫຼາຍເດີທ່ານຜູ້ຊົມ ອັນນີ້ເປັນຫີນງອກຫີນຍ້ອຍເນາະ ນີ້ເສົາເທວະດາແມ່ນຕົ້ນນີ້ເນາະ ບັນດາທ່ານ ຖືວ່າງາມຫຼາຍ. ເຮົາມາຮອດຈຸດນີ້ກໍຖືວ່າໄດ້ເຄິ່ງທາງແລ້ວເນາະທ່ານຜູ້ຊົມ ໄດ້ເຄິ່ງທາງແລ້ວ ອັນນີ້ເຮົາກຳລັງຍ່າງເຂົ້າໄປໃນຖ້ຳຕື່ມເນາະ ຖືວ່າຂອບເຂດນີ້ເນາະ ບັນດາທ່ານ ຂອບເຂດນ້ຳນີ້ ນີ້ອອກໄປຊອດ ຈະບໍ່ມີປາແລ້ວເດີ ປາຈະບໍ່ມີແລ້ວ ມັນຈະມີແຕ່ນ້ຳໃສສະອາດ ຈະທອດຍາວຮອດສຸດໃນຖ້ຳເນາະ. ເປັນຖ້ຳທີສອງ. ໂຕເຮັດວຽກນຳເພິ່ນນີ້. ສຳລັບຖ້ຳແຫ່ງນີ້ເນາະ ພາຍຫຼັງທີ່ເຮົາເຂົ້າມາເລິກໆ ມາເລິກໆ ກາຍເຄິ່ງທາງເຂົ້າມາແລ້ວ ຖ້ຳມັນຈະແຄບລົງເນາະ ຫຼືວ່າຈະແຄບລົງ ຕ່ຳລົງ ທາງໄປມັນຈະຕ່ຳລົງ ຕ່ຳລົງເນາະ. ຖືວ່າຮອດຈຸດໃດຈຸດໜຶ່ງ ຮອດບ່ອນມັນຕ່ຳ ບ່ອນທີ່ເຮົາຍ່າງໄປຫັ້ນ ພວກເຮົາຈະໄດ້ກົ້ມຫົວລົງເນາະ. ອັນນີ້ ສຳລັບເສັ້ນທາງກຳລັງຕ່ຳລົງ ຕ່ຳລົງແລ້ວເນາະ ຫົວນີ້ໃກ້ຈະຈຸຫີນຜາຫີນຍ້ອຍແລ້ວເນາະຕອນນີ້. ມາຮອດຈຸດນີ້ກໍເຊິ່ງໝໍ້ຈະຮອດກ່ຽວກັບບ່ອນຈຳສິນຂອງພະຍານາກອົງໃຫຍ່ເນາະ ຖືວ່າຈະຢູ່ຫ້ອງ ຈະເປັນຫ້ອງໂຖງໃຫຍ່ ແລ້ວກະກວ້າງຂວາງຫຼາຍເນາະ. ສົມກັບໝູ່ເນາະ. ປັດຈຸບັນນີ້ທາງແອດມິນກຳລັງໄດ້ກົ້ມເນາະ ໄດ້ກົ້ມຍ່າງເນາະ ໄດ້ກົ້ມຍ່າງໄປແລ້ວເນາະ ຖືວ່າມັນເລີ່ມຕ່ຳລົງແລ້ວເນາະ ເພດານເລີ່ມຕ່ຳລົງແລ້ວຕອນນີ້. ທ່ານຜູ້ຊົມ ຢູ່ຂອບເຂດນີ້ເນາະ ເວລາຝົນຕົກ ນ້ຳຂຶ້ນມັນຈະຖ້ວມເນາະ ທ່ານຜູ້ຊົມ ມັນຈະຖ້ວມຢູ່ຂອບເຂດນີ້. ອັນນີ້ກໍເປັນພໍດີທາງຍ່າງຂຶ້ນ ອັນຫ້ອງໂຖງເນາະ ຖ້ຳໃຫຍ່ແຫ່ງນີ້ເນາະ. ສວຍສົດງົດງາມຫຼາຍເນາະທ່ານຜູ້ຊົມ. ແລ້ວສຳລັບນັກທ່ອງທ່ຽວ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດເນາະ ເວລາເຂົ້າມາທ່ຽວຖ້ຳແຫ່ງນີ້ແລ້ວເນາະ ເພິ່ນກໍຂໍຄວາມປະຕິບັດກົດລະບຽບຂອງຖ້ຳເນາະ ບໍ່ໃຫ້ຈັບ ບໍ່ໃຫ້ອີງ ບໍ່ໃຫ້ແກະ ບໍ່ໃຫ້ໄງໃນຂອບເຂດທີ່ເພິ່ນໄດ້ຕິດປ້າຍຫັ້ນແຫຼະ ຕິດປ້າຍຕາມຂໍ້ຫ້າມຂອງເພິ່ນເນາະ. ອັນນີ້ກໍເປັນຫີນ ຫີນງອກຂຶ້ນເນາະ ຫີນງອກຂຶ້ນ ແລ້ວກໍຫີນຍ້ອຍເນາະ. ອັນນີ້ເຮົາກໍມາຮອດຈຸດທີ່ເປັນຈຸດທີ່ກວ້າງໃຫຍ່ ບ່ອນສະຖິດຂອງ ເພິ່ນວ່າເປັນບ່ອນສະຖິດຂອງເສົາຄ້ຳຟ້າເນາະ ອັນນີ້ເນາະ. ອັນນີ້ກໍມາຮອດແລ້ວເນາະ ຮອດແລ້ວ ຮອດຖ້ຳໃຫຍ່ແລ້ວເນາະຕອນນີ້. ແຕ່ວ່າເຮົາໃຊ້ເວລາຍ່າງເຂົ້າມາຕັ້ງແຕ່ປາກຖ້ຳຈົນຮອດບ່ອນນີ້ແມ່ນຖືວ່າໃຊ້ເວລາ 10 ປາຍກວ່ານາທີເນາະ. ໂອ້ ອັນນີ້ເພິ່ນເອີ້ນວ່າເສົາຄ້ຳຟ້າເດີບັນດາທ່ານ ອັນນີ້ເນາະ. ແລ້ວກໍຕ້ອງຂໍໂທດຂໍອະໄພໃນ ນະ ທີ່ນີ້ດ້ວຍ ຖ້າວ່າໃນການອະທິບາຍຄວາມຮູ້ກ່ຽວກັບຖ້ຳປາເສື່ອມແຫ່ງນີ້ ອັນໃດທີ່ວ່າອະທິບາຍບໍ່ຈະແຈ້ງ ອັນໃດທີ່ວ່າອະທິບາຍບໍ່ທັນຖືກຕາມຂໍ້ມູນຄວາມຈິງ ກໍຂໍໂທດຂໍອະໄພມາຍັງຜູ້ທີ່ຮູ້ເນາະ ຜູ້ທີ່ຮູ້ຫຼາຍກວ່ານີ້ກໍຂໍໂທດຂໍອະໄພ. ແລະ ໃນຄລິບນີ້ຂ້າພະເຈົ້າກໍຫວັງພຽງແຕ່ຢາກບັນຍາຍ ແລ້ວກໍຢາກໃຫ້ທັງແຂກ ທັງພາຍໃນ ແລະ ຕ່າງປະເທດຮັບຮູ້ສະຖານທີ່ແຫ່ງທ່ອງທ່ຽວແຫ່ງນີ້ ວ່າງາມຫຼາຍເນາະ. ອັນນີ້ກໍບໍ່ໄດ້ມີອັນຂໍ້ອະທິບາຍກ່ຽວກັບແງ່ລົບຫຍັງຕ່າງໆ ບໍ່ມີເດີ. ຂ້າພະເຈົ້າພຽງແຕ່ຢາກສົ່ງເສີມສະຖານທີ່ທ່ອງທ່ຽວແຫ່ງໃໝ່ຂອງແຂວງຄຳມ່ວນ ກໍຄືຖ້ຳປາເສື່ອມແຫ່ງນີ້ເນາະ ໃຫ້ມີນັກທ່ອງທ່ຽວມາຊື່ນມາຊົມໄດ້ຫຼາຍຂຶ້ນເນາະ. ມາຮອດຈຸດນີ້ກໍເປັນເສົາຄ້ຳເນາະ ເສົາໃຫຍ່ຢູ່ນີ້ເນາະ. ຖືວ່າໃຫຍ່ອີ່ຫຼີເນາະ. ນັກທ່ອງທ່ຽວມາຮອດຈຸດນີ້ກໍໄດ້ພາກັນນັ່ງຖ່າຍຮູບຢູ່ຈຸດນີ້ເນາະ. ທ້າຍນີ້ກໍຂອບໃຈ ຂອບໃຈທ່ານຜູ້ຊົມທີ່ຕິດຕາມເບິ່ງຄລິບຈົນຈົບ ແລະ ກົດ